ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ ສະບາຍດີ FC ທຸກທ່ານ. ມື້ນີ້ຊິເຂົ້າມາຫາບ່າວສະໂລພີ່ນ້ອງ. ຂ່າວບ່າວສະໂລເພິ່ນກ່ອນ. ໄດ້ຂ່າວວ່າບໍ່ສະບາຍບໍ? ໄດ້ຂ່າວວ່າເປັນໄຂ້ ໄອ ບໍ່ສະບາຍ ຊິຂຶ້ນໄປເລີຍບໍ່? ໄຂ້ຢູ່ ຢູ່ຫຍັງ ຢູ່ລຸ່ມ ຂຶ້ນມາແລ້ວນອນຢູ່. ຂຶ້ນໄປເບິ່ງດູເປັນຈັ່ງໃດ ໜັກໜາສາຫັດສ່ຳໃດອາການ. ຢູ່ກັບໃຜ? ປ້າ ຕ້ອງຂຶ້ນກ່ອນແມ່ເຈົ້າ. ໃຜເປັນຫຍັງ? ເອົາ ສະບາຍດີ ຖືກ ສະບາຍດີ ຖືກ ເອີຍ. ມານອນແລ້ວບາດ ເນາະ ພໍແລ້ວກໍນອນ. ໃຜຢູ່ຄົບ? ຄືໄປນອນນີ້ພຸ້ນ ຄືບໍ່ມາພີ້ ພາກັນມາພີ້ ມານັ່ງພີ້ ຊິຖາມນີ້. ມາພີ້ ມາພີ້ ມັນມືດໄດ໋ຢູ່ໃນພຸ້ນ ຊິພາກັນຍຸງກັດເດ້. ໃຜໄປຫາໝາກຂາມຫັ້ນນະ? ນ້ອງ. ກິນຄືບໍ່ສົມແລ້ວ. ສະບາຍດີແດງ. ສະບາຍດີ. ບໍ່ເອົາ ສະບາຍດີ. ໃຜວ່າບໍ່ສະບາຍນະ? ຄົນໃດບໍ່ສະບາຍ? ເຈົ້າບໍ່? ນ້ອງບໍ່ໄດ້ເປັນຫຍັງເນາະ? ໄອ ນ້ອງກໍ ເອົາ ໄອ ຍັງໄອຢູ່. ນ້ອງຍັງໄອ. ເປັນໃດຄືວ່າເປັນໄຂ້? ບໍ່ ບ່າວສະໂລ. ໄຂ້ ໄຂ້ໄດ້ຈັກມື້ລະ? ສາມມື້. ເຈັບຫົວ ເຈັບແອວ. ໂອ້ ບໍ່ໄດ້ກິນຫືດກິນຢາ? ກິນແລ້ວຢາ. ສັກຢານຳບໍ່? ສັກແລ້ວ. ສັກຢາກໍຍັງບໍ່ລົງຕິ? ຍັງບໍ່ລົງ. ເຮັດວຽກໜັກຫຼາຍບໍ່ຈັກ? ເຮັດວຽກໜັກເລີຍ. ເປັນໄຂ້ແທ້. ຄືໄດ້ຂ່າວວ່າໄປເຝົ້ານ້ອງຊັ້ນບໍ່? ເປັນແນວໃດນ້ອງສາວ? ເຝົ້ານ້ອງ ລາວກໍ ໂອ້ ເຈັບທ້ອງ. ເຈັບທ້ອງຫຍັງ? ເຈັບທ້ອງຫຍັງ? ຈັກເຈັບທ້ອງ ມັນຮ້ອນ ກິນເຂົ້າບໍ່ໄດ້ແລ້ວ. ກະເພາະ ມັນອອກຮ້ອນ. ໂດຍ ມາແຕ່ພຸ້ນແລ້ວ ຫາມາໃສ່. ໄປນອນຢູ່ພຸ້ນຊັ້ນບໍ່? ໂດຍ. ໄປນອນຈັກຄືນ? ຄືນໜຶ່ງແລ້ວ. ເຂົາກໍຊິໄປຕໍ່ອີກ. ໄປໃສ? ໄປເຂົ້ານາມື້ອື່ນ. ໄປເຮັດວຽກເຈົ້າຂອງບາດນີ້. ໂດຍ. ໄຄແດ່ແລ້ວບໍ່ນ້ອງສາວ? ໄຄແດ່ຢູ່. ເຈັບໄດ້ຈັກມື້ແລ້ວ? ໂອ້ ຫຼາຍມື້ແລ້ວ. ສີ່ຫ້າມື້ແລ້ວລາວເປັນ. ຜົວເດ້ຊະ? ຜົວກໍຢູ່ຫັ້ນແຫຼະ. ບໍ່ໄດ້ໄປຫາໝໍບໍ່? ບໍ່. ອ້າວ ຄືບໍ່ໄປ? ໄປກໍຍັງບໍ່ມີສັກຢູ່ບ້ານແລ້ວ. ບໍ່ມີເງິນລະໄປ ໄປມື້ລະ ປະນາເນາະ. ນັ້ນເດ້ ນັ້ນເດ້. ເປີດເອົາ. ຊິເຮັດຫຍັງຄື? ຈັກໜ້ອຍຖືກຝ່າມືເດ້ຫາ. ເຮັດອ້າຍດອກ ຊິຖືກຝ່າມືນ້ອງຫັ້ນແຫຼະ ມັນນັ້ນແບບບໍ່ເວົ້ານຳມັນ ບໍ່ສົນໃຈມັນນະ. ໄປຫາໝໍກໍ ໝໍກໍຊິໝໍບ່ອນເກົ່າຫັ້ນແຫຼະ. ຊິໝໍນັ້ນຫັ້ນແຫຼະ ໝໍປະຈຳເຂົານັ້ນແຫຼະ. ເຂົາວ່າເປັນຫຍັງຊິໄປຫາໝໍ? ບໍ່ມີເງິນຢາກໄປລະວ່າ. ແຕ່ວ່າບໍ່ໄດ້ໄປເລີຍ? ບໍ່ໄດ້ໄປເລີຍ ໄປເມື່ອວານນີ້ ໄປກັບພອຍ ພອຍພາໄປ. ຂ້ອຍວ່າໄປນະ ເມົານ້ອງແລ້ວໃຫ້ເງິນມາເມື່ອວານ 500,000 ໃຫ້ໄປກວດເບິ່ງ. 20 ຮ້ອຍ ກວດແລ້ວວ່າກະເພາະ. ກວດມັນກໍຕ້ອງໄປເອໂກເບິ່ງພຸ້ນແຫຼະ ຈັ່ງຊິຮູ້ເນາະ. ໂດຍ. ເພາະຕອນນັ້ນໄປກະ ອີຫຍັງກໍຕັບກໍຍັງບໍ່ນັ້ນ. ຕ້ອງເອໂກເບິ່ງໄດ້ ຈັ່ງຊິຮູ້. ຕັບບໍ່ຄ່ອຍອັນ ອີຫຍັງກໍ ຕັບບໍ່ແຂງແຮງ. ຕັບບໍ່ແຂງແຮງດະ ລອຍນະ ກິນຢາ. ແຕ່ຕັບບໍ່ແຂງແຮງ ແຕ່ວ່າ ຖ້າເກີດບໍ່ ມັນນັ້ນມາ ມັນກໍຊິເປັນກະເພາະຫັ້ນເດ້. ມັນຊິຢາກກ່ຽວກັນຢູ່ຫັ້ນແຫຼະ. ໝໍຊິອໍຊອກອ້າຍ ໝໍອີຫຍັງເນາະ ໝໍນີ້. ມັນເຫັນຄົນຫັ້ນກໍເຕັກແລ້ວມັນເຮັດໃສ່ເລີຍ. ມັນຄືເຮັດໃສ່. ຄືວ່ານ້ອງອີກຄົນນະໄປຂໍເຂົ້າຊະບໍ່? ບໍ່ຈັກນຳມັນແລ້ວ ເຮົາກໍບໍ່ຮູ້ ເຮົາກໍໄປເຮືອນນ້ອງ. ມາແລ້ວບໍ່ຮູ້. ໂດຍ. ໄດ້ຍິນແຕ່ນ້ອງເຕີນເພິ່ນເລົ່າໃຫ້ຟັງດອກວ່າພອນວິໄລໄປຂໍເຂົ້າວ່າຊັ້ນ. ເຂົ້າກິນເບິດແລ້ວຊະບໍ່? ໂດຍ. ບັດເພື່ອເຂົ້າໜ້າແຊງອອກອີກເນາະ. ໂດຍ. ຫາທາງນ້ອງພຸ້ນແຫຼະ ເຊັນທາງນ້ອງພຸ້ນແຫຼະມາກິນກ່ອນ. ເບິດແລ້ວບໍ່ພວກຢູ່ໜອງເບັນ? ໝົດແລ້ວ. ຢ່າໄປສອກໄປທາງແຮງເດ້ ຖືກກ້າງກັນໄຕເດ້. ຄົນຫຼາຍເນາະ. ແມ່ນ ຄົນຫຼາຍພີ່ນ້ອງເອີຍ ມັນກໍເລີຍເບິດໄວ. ເຂົ້າເຮົາກໍໄດ້ບໍ່ຫຼາຍອີກ. ບໍ່ໄດ້ຍິນສຽງບໍ່ນະ? ກິນຢາແລ້ວ. ນາງແດງເບິດແລ້ວບໍ່ເງິນນະ? ຍັງຢູ່. ໂດຍ. ອ້າຍເດ້ຊະ ເງິນໄປຊື້ປຸ໋ຍນີ້ ໄດ້ຊື້ປຸ໋ຍບໍ່? ເຈົ້າໄປປົວເຈົ້າຂອງບໍ່ຈັກ. ຊື້ແລ້ວ. ເຈົ້າເຮັດເງິນແລ້ວໄຂ່ແຕກ ກໍໄປປົວເຈົ້າຂອງແລ້ວ ບໍ່ໄດ້ຮອດປຸ໋ຍພຸ້ນແຫຼະ. ຫຍັງກໍຊ່າງມັນໄດ້ ຕ້ອງເອົາຊີວິດເຈົ້າຂອງໄວ້ກ່ອນເດ້. ໂດຍ. ຕ້ອງຫ່ວງເຈົ້າຂອງກ່ອນ. ເລື່ອງປຸ໋ຍເລື່ອງຫຍັງກໍຈັ່ງວ່າກັນດອກອັນນັ້ນ. ໄປ ເອົານີ້ໄປກໍໄດ້. ໄປ ມັນຢາກກິນແດ່ມະຂາມຊະບໍ່? ບໍ່ແລ້ວ ມັນແນວນັ້ນ ພາສາມັນ ມັນຄື ມື້ແລງກໍຊິນອນນີ້ເນາະ. ໂດຍ. ມື້ແລງຊິໄປນາແຊງ. ມື້ອື່ນມາແລ້ວຈັ່ງໄປ. ໄປຮູດເອົາເຂົ້ານ້ຳແລ້ວ ນ້ຳບົກເດ້. ມື້ອື່ນໄປເຂົ້ານ້ຳ. ໂດຍ. FC ກໍວ່າ ນ້ອງແດງນີ້ ໃຫ້ຝຶກໄປເຮັດວຽກນຳອ້າຍໄດ້ແລ້ວວ່າຊັ້ນ ເພາະວ່ານ້ອງກໍໃຫຍ່ແລ້ວ ໃຫ້ຮູ້ຈັກເຮັດວຽກຊ່ວຍເຫຼືອເຈົ້າຂອງ ແນວນີ້ ເພິ່ນວ່າແນວນີ້. ໄປບໍ່ນ້ອງແດງ ໄປເຮັດວຽກນຳອ້າຍ? ໂດຍ. ໄປຊ່ອຍອ້າຍເດ້ ເຮັດຫຍັງກໍດີ. ອ້າຍຊິໄດ້ແນະນຳວ່າ ເຮັດແນວນັ້ນແນວນີ້ ແນວນີ້ ຈັ່ງຊີ້ຈັ່ງຊີ້ເດີ. ສຽງໃດດັງຢູ່ນີ້ເນາະ. ອັນນີ້ຄິດວ່າຊິບໍ່ໄດ້ມາແລ້ວ ມັນຄ່ຳແລ້ວ. ກໍເລີຍມີວຽກແດ່ ກໍເລີຍມາ. ໃຜບອກຊະຈັ່ງຮູ້ວ່ານ້ອງສາວບໍ່ສະບາຍ? ເຂົາໂທຫາບໍ່? ໂທຫາ ໂທຫານ້ອງເຂີຍນ້ອງເບັນພຸ້ນເດ້. ໂທໄປວ່າແນວໃດຈັ່ງລີບມາເລີຍທາງນີ້? ຂໍມາເດີ ມາເບິ່ງເດີ ມາເບິ່ງອານົມເດີ ລາວວ່າ. ອານົມໜັກປານນັ້ນບໍ່ ຈັ່ງໂທຕາມອ້າຍຕາມນ້ອງມາເບິ່ງ? ໜັກແລ້ວ ລາວວ່າໜັກ. ເຮົາບໍ່ໄດ້ໜັກປານໃດ ເຂົາເບິ່ງ ພໍໄປເບິ່ງມັນກໍທຳມະດາ ທຳມະດາ. ຫາກຜົວນີ້ວ່າໜັກ ຜົວວ່າໜັກ ຢາກໃຫ້ໄປເບິ່ງໄປເຝົ້າ. ໂດຍ. ນອນອັນນີ້ໄດ້ເຈົ້າໄດ້ລຸງ ລາວວ່າ. ນອນຢູ່ດອກ ບໍ່ຍາກດອກຂ້ອຍ. ເພິ່ນຊິໄປທາງໃດຈັ່ງໃຫ້ລຸງນອນນຳ? ບໍ່ໄດ້ໄປໃສ ຢູ່ຫັ້ນ. ກໍໄດ້ວ່າຊິໄປວຽກທາງໃດແຫຼະ. ນ້ຳຮ້ອນກໍບໍ່ຕົ້ມໃຫ້ ຖ້າວ່າຕົ້ມໃຫ້ນ້ຳຮ້ອນໃຫ້ມັນກິນນ້ຳຮ້ອນ ມັນເປັນແນວນັ້ນ. ບໍ່ໄດ້ຫາຮາກມົງຮາກໄມ້ ຫາຢົງຫາຢາຫຍັງໃຫ້ເມຍກິນເລີຍບໍ່? ມັນຫາຮາກໄມ້. ກິນມັນກໍບໍ່ລົງແລ້ວເນາະ. ກິນກໍມັນບໍ່ລົງແລ້ວ ມີແຕ່ມັນຍັງຮາກ ກິນເຂົ້າກໍບໍ່ໄດ້ ມັນແໜ້ນຂຶ້ນ ແໜ້ນຂຶ້ນ. ໂອ້ ມັນແໜ້ນຂຶ້ນແລ້ວມັນຢາກຮາກ. ໂດຍ. ມັນຊິກ່ຽວກັບຫຍັງເນາະ ວ່າທີ່ກະເພາະ ກະເພາະຄືຊິຢາກຮາກ. ກວດກໍເຂົາວ່າກະເພາະລຳໄສ້ ເຂົາວ່າ. ເອົາ ດຽວ ກະເພາະລຳໄສ້. ກະເພາະລຳໄສ້ກໍຊິເປັນນາງແບບ ກິນເຂົ້າບໍ່ຕົງເວລາບໍ່ ຫຼືວ່າບໍ່ຄ່ອຍມີຂອງກິນບໍ່ ຫຼືວ່າຈັ່ງໃດ? ອັນນີ້ກໍບໍ່ຮູ້ຄືກັນພີ່ນ້ອງເອີຍ ເຮົາກໍນີ້ເນາະ ເພາະວ່າບໍ່ຮູ້ວ່າເຂົາກິນຫຍັງຢູ່ຫຍັງແຕ່ລະມື້ກໍດີ. ເຂົາກິນເຂົ້າຕົງເວລາບໍ່ ຫຼືວ່າຈັ່ງໃດ? ສອງຄົນນີ້ໄດ້ສະພາກັນກິນຫຍັງມື້ນີ້? ບໍ່ແດງ ພາກັນກິນເຂົ້າກັບຫຍັງກັບອ້າຍນະ? ມັນກິນອັນນັ້ນ ແຈ່ວບັກເຜັດ. ເອື້ອຍບໍ່ຢູ່ແລ້ວ ພາກັນກິນຫຍັງຊະສ່ວນໂຕ? ໄຂ່ເບິດແລ້ວແດງ? ໝົດແລ້ວ. ມາມ່າເດ້? ໝົດແລ້ວ. ເບິດຄືກັນເນາະ? ໂດຍ. ເບິດກໍວ່າເບິດໄດ້ ຖາມມື້ນັ້ນວ່າຍັງວ່າຊັ້ນ. ເປັນຫຍັງຄືບໍ່ກິນບໍ່ຢາກວ່າຊັ້ນ? ໂດຍ ບອກໂດຍ. ບໍ່ໄດ້ພາກັນໄປຫາຫຍັງບໍ່ມື້ນີ້? ໂດຍ. ຊີຊີກໍບໍ່ໄດ້ໄປແລ້ວ ບໍ່ໄດ້ໄປຫາປາອີກບໍ່? ໂດຍ ບໍ່ໄດ້ໄປ. ເປັນຫຍັງຄືໂຕແພງອ້າຍແທ້ບໍ່? ມັນບໍ່ໄດ້ແພງ ມັນເຄີຍເຮັດແນວນັ້ນ ມັນກໍເຮັດ. ຫຼືວ່າແພງຢາກຫຍອກແນວນີ້? ມັນຢາກຫຍອກ. ເດັກພິເສດ ເຂົ້າກິນເບິດບາດນີ້ ແຮງໜັກ. ຜູ້ໄປຫາກໍໄປນອນບໍ່? ບໍ່ແດງເອື້ອຍໂຕໄປນອນບໍ່? ມັນໄປກັບ. ໄປກັບ ຂີ່ລົດໄຖໄປຕິເນາະ? ຍ່າງເອົາ. ພາກັນຍ່າງອີກ. ເອົາ ແບບນີ້ແຫຼະ ມັນເຮັດຄົນຫຼາຍໆ ແຮງກະເຕັກແລ້ວ. ໂອ້. ເຮັດໄດ້ຄົນແນວນີ້. ຕະແອບໍ່? ຕະແອ ເຮັດມັນ ຕະແອບໍ່? ອອດ ຊ່າງມັນແຫຼະ ຢາກເຮັດຫຍັງໃຫ້ມັນເຮັດ. ຄັນແນວມັນບໍ່ຟ້າມີດມາຟັນເຮົາລະພໍ ມາເຮັດດອກ. ມັນເຮັດແບບນີ້ລະຄືພະເຈົ້າເຫັນນະ. ໄດ້ ນອກຈາກເຮັດນາແຊງທາງນີ້ ໄປຫາມະຂາມຂາຍ ແລ້ວກະຈັກຊິໄປເຮັດປີສັງໄດ້ຫາເງິນທາງນີ້ພີ່ນ້ອງເອີຍ. ເຜົາຖ່ານບໍ ເບິດຈັ່ງຊັ້ນບໍ? ເອົາອີກຢູ່ບໍ? ແລ້ວຂາຍເບິດແລ້ວບໍ່ ຖ່ານຂາຍເບິດແລ້ວບໍ່? ໂດຍ ຂາຍໝົດແລ້ວ. ກວາດເບິດແລ້ວເນາະ ບໍ່ທັນໄດ້ລົງໃໝ່. ບໍ່ໄດ້ລົງແລ້ວ ຍັງບໍ່ສະບາຍນີ້. ຍັງບໍ່ສະດວກນີ້ ຍັງເປັນຫວັດ ຍັງ ອໍ ຄັນນ້ອງເຄີຍລົງກັບນ້ອງສາວນີ້ບໍ່ໄດ້ແມ່ນບໍ່? ໂດຍ ລົງບໍ່ໄດ້ດອກ ລາວກໍ ໄວ້ເຈົ້າ ເຈົ້າ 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 ໂດຍ. ໂດຍ. ຕ້ອງມີຜູ້ຄອຍຍົກຄອຍຍໍຊ່ອຍເນາະ. ໂດຍ. ຄືໜັກໆນີ້ກໍຊິທາງບ່າວສະໂລເພິ່ນພີ່ນ້ອງ ເປັນຜູ້ຍົກຜູ້ຍໍໄມ້ຊີ້ໃຫຍ່ໆແດ່ຫັ້ນນະ. ບັກອັນນັ້ນໄປທາງໃດ ໃສ່ຢູ່ພຸ້ນບໍ່? ໃຜ? ປອງນະ. ພຸ້ນ ໄປເບິ່ງໜັງຢູ່ເຮືອນເຂົາ. ອໍ ມານຳກັນບໍ່ດຽວນີ້? ໂດຍ. ນຶກວ່າຖ້າຢູ່ໜອງເບັນພຸ້ນ. ບໍ່ ມານຳກັນຫັ້ນແຫຼະ ໄປມາມັນກໍມາ. ອ່ະ ພີ່ນ້ອງເອີຍເນາະ ຈັ່ງໃດກໍໃຫ້ຊ່ວງໃຫ້ເຊົາໄວໆ ເປັນໄຂ້ເປັນໄອກໍດີ ເສົາຫຼັກຄອບຄົວຊ້ຳ ແຮ່ງໄປລົ້ມ ແຮ່ງໄປປ່ວຍ ແຮ່ງໜັກໂລດແຫຼະບາດນີ້ ເບິ່ງດູ ຜູ້ຖ້າກິນຢູ່ ບໍ່ຈັກນ້ອງຈັກຫຼານ ຕາລອງຊອງຢູ່. ເສົາຫຼັກຄອບຄົວລົ້ມແລ້ວ ແລ້ວໂລດ. ຈິບະ ໄອ້ຈິບະ ໂອ້ ໄປ. ທຸ ທຸ ກິນບໍ່ໄດ້ມະຂາມ? ກິນເບິດແລ້ວມະຂາມຫວານນະ? ເອີຍ ມະຂາມຫວານນະ ກິນເບິດແລ້ວ. ເອົາມາມື້ໃດ? ໂອ້ຍ ມັນຊິຍັງບໍ່? ຊີ້ນເດ້ ເບິດແລ້ວ ຊີ້ນແຫ້ງນະ. ໝົດແລ້ວ. ຊຸມໂຕກໍໄດ້ກິນຢູ່ບໍ່? ບໍ່ແດງ. ໂດຍ. ບໍ່ ເພາະວ່າຜູ້ໃຫຍ່ໃຈດີເພິ່ນ ມື້ນັ້ນຂ້ອຍມາຖ່າຍເຫັນນັ້ນ ສອງອ້າຍນ້ອງເຂົາກິນເຂົ້ານຳກັນຫັ້ນນະ ບໍ່ມີຫຍັງກິນ ເພິ່ນກໍເລີຍແບບຝາກເງິນມາໃຫ້ຂ້ອຍນີ້ ຊື້ມະຂາມຫວານ ແລ້ວກະຊີ້ນແຫ້ງເຂົາມາໃຫ້ເຂົາ. ບັງເອີນມາໄປເຈີເຂົາຢູ່ນຳກັນມື້ນັ້ນ ຢູ່ເຮືອນນາງແດງຫັ້ນແຫຼະ. ສາຍພອນວິໄລກັບພວກນີ້ແຫຼະ ໄປຂຶ້ນມະຂາມ ກໍເລີຍເອົາໃຫ້ນັ້ນເລີຍ. ແຕ່ກໍບໍ່ໄດ້ແບ່ງດອກ ໃຫ້ເຂົາມາກິນນຳກັນນັ້ນແຫຼະ ເພາະເຂົາຢູ່ນຳກັນ ເຂົາໜ້າຊິເຮັດກິນນຳກັນນັ້ນແຫຼະ ເອື້ອຍນ້ອງເຂົາ. ສະແດງວ່າເບິດເນາະ ອີ່ຫຍັງກໍດີ. ໄດ້ໄປຫາເຍືອງຢູ່ບໍ່ໃນກາງຄືນ? ໄດ້ໄປເຍືອງຂຽດ ໄກ່ຂຽດນຳເຂົາຢູ່ບໍ່? ມັນບໍ່ໄດ້ໄປດອກ. ນຶກວ່າອັນໝໍນີ້ໄປ ນ້ອງມິກໄປແລ້ວ ໄປນຳກັນໄດ້ນີ້ ບໍ່ໄດ້ໄປບໍ່? ຫຼືບໍ່ມີໄຟບໍ່ ຫຼືວ່າຈັ່ງໃດ? ບໍ່ມີໄຟ. ໄຟນະ ເຈົ້າເອົາໄປຊັ້ນບໍ່? ຄືວ່າມີໄຟໂຄມຢູ່. ມີຢູ່ ມັນຕາຍແລ້ວ. ຕາຍແລ້ວ? ໂດຍ. ສາກອັນຕຣາຊາວນີ້ມັນຊັອດ. ຮູ້ຈັກຕາຂຽດຢູ່ບໍ່? ແດງ. ມັນຕາຍ. ຮູ້ຢູ່ ຮູ້ຢູ່ເນາະ. ໂດຍ. ອ່ະ ພີ່ນ້ອງເອີຍເນາະ ອັນນີ້ກະເລື່ອງແບ້ກະຍັງເດີ ເລື່ອງແບ້ນີ້ເດີ. ມີແຕ່ຄັນເອົາເຂົ້າມາຕອນນີ້ກະຍາກບ່ອນຊິລ້ຽງນີ້ແຫຼະ ບ່ອນຊິຜູກຊິເບິ່ງມັນ. ແຕ່ວ່າຄັນໄດ້ມື້ໃດກໍຊິເອົາເຂົ້າມາໃຫ້ມື້ນັ້ນແລ້ວນະ ເລື່ອງແບ້ຍັງຫາບໍ່ໄດ້ຄືກັນ. ເອົາມາໃຫ້ແລ້ວ ເພາະວ່າຜູ້ໃຫຍ່ເພິ່ນກໍຝາກເງິນມາແລ້ວເດ້ ເພິ່ນກໍຢາກເຫັນຫັ້ນນະ. ມາແລ້ວຊິພາກັນລ້ຽງແນວໃດ ຊິເບິ່ງແນວໃດກໍສຸດແລ້ວແຫຼະບາດນີ້. ມີແຕ່ເບິ່ງເອົາຫັ້ນແຫຼະ ແນວໃດມັນຊິຍັງ ປ່ອຍໄປນຳໝູ່ມັນບໍ ຫຼືວ່າແນວໃດ? ຫຼືຈະໄປລ້ຽງຢູ່ໃສ ໜອງເບັນບໍ? ແບ້ຢູ່ໜອງເບັນກໍມີບໍ? ລ້ຽງໃນນີ້. ບໍ່ແລະ ແບ້ນ້ອງສາວຢູ່ໜອງເບັນກໍມີບໍ? ໝົດແລ້ວ ມັນຕາຍໝົດແລ້ວ. ເອົາ ມັນຄືຕາຍຫັ້ນນະ? ຈັກແລ້ວ ມັນຖືກພາກ. ມັນຫຼາຍເດ້ ຄູ່ມື້ນີ້ມັນຖືກພາກຫຼາຍເລີຍເດ້. ພາກກິນແບ້ກໍມີບໍ່ດຽວນີ້? ມີ. ໂອ້ຍ ເວົ້າເປັນຕາໜ່າຍແທ້ເນາະ. ເປັນຕາໜ່າຍ ເຮົາກໍບໍ່ຈັກລ້ຽງ. ບັດມັນເຂົ້າກໍຕາຍຈົນເບິດແບ້ກໍດີ. ໂດຍ. ອ່ະ ພີ່ນ້ອງເອີຍ ຝາກເປັນກຳລັງໃຈໃຫ້ຄອບຄົວບ່າວຊາໂລເພິ່ນນຳເດີພີ່ນ້ອງເດີເນາະ. ແລະ FC ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນຄືກັນເນາະ ທີ່ວ່າເຂົ້າເບິ່ງມາຊົມແລ້ວຢາກແບ່ງເບົາແບ່ງປັນ ຫຼືວ່າໃຫ້ຕົ້ນທຶນຊີວິດຂອງເຂົາ ພີ່ນ້ອງເອີຍ. ກໍຄືນ້ອງແດງນີ້ກໍເຄີຍເວົ້າໄວ້ຢູ່ວ່າ ເພິ່ນຢາກໄດ້ລົດໄຖ ພີ່ນ້ອງເອີຍ ແຕ່ວ່າເລື່ອງລົດໄຖນີ້ມັນກໍ ໂອ້ ລາຄາມັນກໍຄ່ອນຂ້າງຊິສູງຢູ່ ອັນນີ້ກໍດີ ສູງພໍສົມຄວນ ເລື່ອງລົດໄຖນີ້ກໍດີ ຫຼັກ 30,000 ບາດ 40,000 ບາດພຸ້ນໃດ໋ ລົດໄຖມືສອງຄັນໜຶ່ງກໍດີ. ແບບວ່າເຂົາຢາກໄດ້ລົດໄຖມາເຮັດໄຮ່ເຮັດນາແຫຼະ ມາສາວເຮັດນາເຈົ້າຂອງ ພໍມັນຊິໄດ້ເຂົ້ານ້ຳຊຳປາຕື່ມກັນ ພໍຊິບໍ່ໄດ້ອຶດເຂົ້າອຶດນ້ຳ ຄືນັ້ນນີ້ແຫຼະນີ້. ເບິ່ງດູເບິດເຂົ້າກິນເລີຍນີ້ ບາດນີ້ລໍອ້າຍຜູ້ໄປເຮັດນາເຂົ້ານາແຊງກະ ຢ້ານຫຼັງສົງການພຸ້ນເດີ ຈັ່ງຊິໄດ້ກິນ ແມ່ນບໍ່ ບ່າວຊາໂລ? ໂດຍ. ມັນບໍ່ໄດ້ອອກງ່າຍໆເດ້ ເຂົ້ານາແຊງ ຫຼັງສົງການບໍ່ ຫຼືວ່າຊ່ວງສົງການ ເຂົ້ານາແຊງ ແລ້ວແຕ່ພັນເຂົ້າຄືກັນ. ບາດນີ້ທາງນີ້ຢູ່ບໍ່ໄດ້ແລ້ວ ໄປຫານຳແຫຼະ ທາງນີ້ກໍດີ. ນ້ອງແດງກໍເຄີຍຢູ່ບໍ່ ໄປຫາເລາະຂໍເຂົ້າ? ປ້າແດງ ເຄີຍຢູ່ບໍ່? ໄປກັບແດງ ຊິກ້າໄປບໍ່ກັບອ້າຍ? ນີ້ໄປກັບໝໍກຶ້ງ ໄປກະສອບເຂົ້າເລາະໄປນຳໝູ່ບ້ານເພິ່ນ ກ້າຢູ່ບໍ່? ບໍ່ກ້າດອກເນາະ. ບໍ່ໄປດອກ. ບໍ່ກ້າດອກເອີຍ. ມັນບໍ່ກ້າໄປດອກ. ໄປໂລໆລະໆໜ້ອຍ ເຂົາໄລ່ຕີ. ແມ່ນ. ຄົນບໍ່ຈັກພາສາລາວ. ຢ້ານໝູ່ໄລ່ຕີແຫຼະເນາະ. ໂດຍ. ຄົນເລິງໆລາງໆ. ເຂົາມາໃຫ້ໄປນະ ເຂົາມາໃຫ້ໄປຊະ. ອ່ະ ພີ່ນ້ອງເອີຍ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ເນາະ ຖືວ່າກໍໄດ້ຖາມຂ່າວຖາມຄາວເບິ່ງທາງນ້ອງສາວເພິ່ນເນາະ ວ່າອ້າຍບໍ່ສະບາຍ ກະອາການກໍດີຂຶ້ນແດ່ລະ ເພາະວ່າໄດ້ກິນດົງກິນຢາ ສັກຢູກສັກຢາແລ້ວ ມັນກໍຊິຄ່ອຍດີຄ່ອຍເຊົາໄປຫັ້ນແຫຼະ. ມັນກໍຊິໄຄກວ່າເຮົາບໍ່ໄດ້ກິນບໍ່ໄດ້ສັກຢາກໍດີ. ເງິນເຈົ້າໄດ້ເບິດແລ້ວບໍ່ ບ່າວຊາໂລ? ໂດຍ. ເບິດແລ້ວເນາະ. ໂດຍ. ສັກຢາກໍຈ່າຍເອງບໍ່? ເງິນຈ່າຍເອງບໍ່ ຫຼືວ່ານ້ອງຈ່າຍໃຫ້? ຈ່າຍເອງ. ອໍ ແຕ່ວ່ານ້ອງສາວຢູ່ໜອງເບັນເປັນຄົນຈ່າຍໃຫ້. ຈ່າຍເອງເນາະ. ໂດຍ. ເຮົາມີເງິນແລ້ວກໍຈ່າຍເອງກ່ອນ. ສ່ອງເບິ່ງຫຍັງຄື ມັນຊິຫອມອ້າຍມັນລະ ຢາກຫອມແກ້ມອ້າຍບໍ່? ມື້ແລງນີ້ຊິໄດ້ຫຍັງສູ່ນ້ອງກິນນີ້? ມີຫຍັງຊິກິນ? ຊ່ອນກຸ້ງແຫຼະມື້ແລງ. ໄປຊ່ອນຢູ່ໃສ? ພຸ້ນ ຢູ່ພາຍສິລິ. ທາງໃດພາຍສິລິ? ອ້າວ ຢູ່ພຸ້ນເດ້ ທາງໄປເມືອງຊ່ອນ ສິລິຄຳພະແນງຮະ. ມີໜອງບໍ່ຫວ່າງໃດເນາະ? ມີໄດ໋ ເຂົາຕັນຖ່າຍເດ້. ກໍຄືບໍ່ເຫັນເນາະ. ມັນຢູ່ປ່າພຸ້ນແຫຼະເນາະ. ໂອ້ຍ ແຕ່ວ່າຊິໄປຊ່ອນຕອນນີ້ເນາະ ນຶກວ່າຢູ່ໃກ້ໆເທົ່ານີ້ ພໍຊິໄດ້ໄປເບິ່ງ ມັນໜ້ອຍມັນຫຼາຍເທົ່າໃດ. ປາກຸ້ງຊິວ. ໂອເຄເດີພີ່ນ້ອງເດີ ກໍຊິໄດ້ຈົບຄລິບໄວ້ສ່ຳນີ້ເນາະ. ຝາກກົດໄລກົດແຊກົດຕິດຕາມເນາະ. ຈັ່ງໃດກໍກຳລັງໃຈເດີພີ່ນ້ອງເດີ ຜູ້ໃດຄິດວ່າເຂົ້າມາເບິ່ງມາຊົມ ເກີດຄວາມເມດຕາສົງສານເຂົາເນາະ ຢາກຊ່ວຍເຫຼືອ ຫຼືວ່າມີນ້ຳຈິດນ້ຳໃຈຈັ່ງໃດກໍຕິດຕໍ່ມາເດີ ເຮົາກໍຍິນດີທີ່ຈະເປັນສະພານບຸນໃຫ້ພີ່ນ້ອງເອີຍ. ສຸດທ້າຍກໍໃຫ້ຄອບຄົວທາງບ່າວຊາໂລກັບນ້ອງໆເນາະ ຢູ່ດີມີແຮງ ສຸຂະພາບແຂງແຮງ ແລ້ວກໍຜູ້ຫຼັກຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນຄືກັນເດີ ໃຫ້ຢູ່ດີມີແຮງເນາະ ປົກຄຸມຊຸມເພັດກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ເນາະ. ເອົາ ສະບາຍດີ. ເອົາ ສະບາຍດີ. ສະບາຍດີກຶກ. ໂດຍ ໂດຍ ສາທຸ. ໄປບາດນີ້. ໂອເຄ ພີ່ນ້ອງເອີຍ ຈົບຄລິບໄວ້ສ່ຳນີ້. ຂອບຄຸນ ຂອບຄຸນຜູ້ຊົມເດີ ຢ່າລືມກົດໄລ ກົດແຊ ກົດຕິດຕາມ ແລ້ວພໍ້ກັນໃໝ່ຄລິບໜ້າ. ລູກຊາຍມານຳມື້ນີ້ກວນຂະໜາດເລີຍ. ສະບາຍດີ ສະບາຍດີກ່ອນ ສະບາຍດີງາມໆ. ໂດຍ.